ຄົນສ່ວນໃຫຍ່ກໍບໍ່ໄດ້ຍິນດີຕອນທີ່ເຮົາປະສົບຜົນສຳເລັດດອກ, ແຕ່ເຂົາຊື່ນຊົມຕອນທີ່ເຫັນເຮົາພະຍາຍາມຫຼາຍກວ່າ. ຄວາມຕັ້ງໃຈນີ້ມັນຈັບຕ້ອງໄດ້ ແລະ ມັນສົ່ງພະລັງໃຫ້ຄົນລຸກຂຶ້ນສູ້ໄດ້. ຍິ່ງເຮົາໂຊຄວາມພະຍາຍາມເທົ່າໃດ, ມັນຍິ່ງກາຍເປັນແຮງບັນດານໃຈໃຫ້ຜູ້ຄົນ. ຕ່າງຈາກໂຊຄວາມສຳເລັດ ກັບເຮັດໃຫ້ທຸກຄົນຮູ້ສຶກດ້ອຍຄ່າຕົວເອງລົງໄປ, ເພາະຮູ້ສຶກວ່າຕົວເອງໄປເຖິງຈຸດໆນັ້ນບໍ່ໄດ້. ຈື່ໄວ້ວ່າ ມີຄົນຮັກດີກວ່າມີຄົນຊັງ, ມີຄົນເອັນດູກໍດີກວ່າມີຄົນອິດສາ. ອວດເກັ່ງເຮົາຈະບໍ່ໄດ້ຄົນຊ່ວຍ, ອວດລວຍເຮົາຈະບໍ່ໄດ້ຮັບຄວາມຈິງໃຈ, ແລະກໍທຸກໆຄວາມສຳເລັດຂອງເຮົາບໍ່ໄດ້ແມ່ນວ່າທຸກຄົນຈະມາຍິນດີກັບມັນເດ້. ບາງຄົນຍ້ອງເພາະເຂົາຢາກໄດ້, ບາງຄົນເສແສຮ້ງເຮັດຄືຈິງໃຈເພາະຫວັງຜົນປະໂຫຍດ. ສຸດທ້າຍ, ຊີວິດບໍ່ຈຳເປັນຕ້ອງສ້າງເພື່ອໃຫ້ໃຜມາຍອມຮັບມັນ. ທຸກກໍບໍ່ຈຳເປັນຕ້ອງໃຫ້ໃຜຮູ້, ລວຍກໍບໍ່ຈຳເປັນຕ້ອງປະກາດບອກໃຜ, ເພາະສຸກທຸກມັນກໍວັດກັນທີ່ໃຈ ແລະ ຄວາມພໍໃຈຂອງຕົວເອງ, ບໍ່ແມ່ນສຽງຂອງຜູ້ໃດຜູ້ໜຶ່ງ. ຈົ່ງເອັນຈອຍກັບຊີວິດຢ່າງມີຄວາມໝາຍ. ສຸດທ້າຍແລ້ວ ຊີວິດຂອງຄົນເຮົາບໍ່ແມ່ນໄມ້ບັນທັດ. ເຮົາບໍ່ຈຳເປັນຕ້ອງເອົາຄວາມສຸກ ແລະ ຄວາມສຳເລັດຕົວເອງໄປວັດກັບຜູ້ອື່ນເລີຍ.